ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລາບິວ ທີ່ວ່າໄອອິດທໍ່ເອເນາະ ອອກມາໃໝ່ລ່າສຸດປີ 2025 ເນາະ ທີ່ວ່າຂ້ອນຂ້າງເບົາເນາະ. ຂ້າພະເຈົ້າທີ່ວ່າ ໂຕນີ້ອອກມາໃໝ່ລ່າສຸດທີ່ວ່າເດືອນ 11 ເນາະ 2025 ເນາະ ໂຕນີ້ເນາະ ຊູເຟໂຕນີ້ເນາະ. ນ້ຳໜັກໂຕປືນທີ່ວ່າຂ້າພະເຈົ້າປະກອບໃຫ້ລູກຄ້າທ່ານລວນນ້ຳຖານເນາະ ໂຕນີ້ເນາະ ລວນນ້ຳຖານເນາະ 2.9 ຂີດເນາະ ປະມານນີ້ເນາະ. ທີ່ວ່າຂ້ອນຂ້າງເບົາເນາະ ບໍ່ເຖິງ 3 ກິໂລເນາະ ປືນບອກນີ້ເນາະ. ສຳລັບປືນບອກນີ້ລາຍລະອຽດມັນຈະມີດັ່ງນີ້ເນາະ, ໜຶ່ງ ເປັນກ້ອງ BSA ເນາະ, ສອງ ເປັນລາງ AOT ເນາະ ຍາວ 16 ນິ້ວ ເທົ່າກັບ 44 ຊັງຕີແມັດເນາະ ໂຕນີ້ເນາະ ເປັນລາງ AOT ຍາວ 44 ຊັງຕີແມັດເນາະ. ທີ່ວ່າຖັງຄາບອນ 0.5 ເນາະ ໂຕນີ້ເນາະ. ປືນບອກນີ້ທີ່ວ່າຂ້ອນຂ້າງເບົາເນາະ ເບົາທີ່ສຸດຢູ່ໃນທົ່ວປະເທດລາວກໍວ່າໄດ້ເນາະ ໂຕນີ້ເນາະ. ປືນອັດໂຫຼດທີ່ວ່າເບົາທີ່ສຸດຢູ່ໃນທົ່ວປະເທດລາວເລີຍເນາະ ບອກນີ້ເນາະ. ຖ້າຜູ້ໃດທີ່ວ່າປະກອບເບົາກວ່ານີ້ໜ້າຈະບໍ່ມີແລ້ວເນາະ. ອັນນີ້ຈະເປັນທີ່ວ່າລຳ AOT ຂ້າພະເຈົ້າທີ່ວ່ານຳເຂົ້າຈາກສະຫະລັດໂດຍຕົງເນາະ. ລຳນີ້ຮັບປະກັນໃຫ້ທີ່ວ່າ 2 ປີເຕັມເນາະ. ສຳລັບປືນບອກນີ້ສາມາດຫວັງຜົນໄດ້ທີ່ວ່າ 90 ຫາ 150 ແມັດເນາະ. ຂ້າພະເຈົ້າທີ່ວ່າຕາມຄວາມຕ້ອງການຂອງລູກຄ້າເນາະ, ລູກຄ້າມາແບບໃດ ຂ້າພະເຈົ້າອອກແບບຕາມໂຕນັ້ນເນາະ ປະກອບແບບນັ້ນເນາະ. ສຳລັບປືນບອກນີ້ລາຄາທີ່ວ່າຂ້ອນຂ້າງສູງເນາະ 20 ປາຍລ້ານເນາະ. ເປັນທີ່ວ່າຂ້າພະເຈົ້າອັດເກັບໝົດແລ້ວເນາະ ປືນບອກນີ້ເນາະ, ມີແຕ່ຊື້ແລ້ວໄປໃຊ້ງານຄົບວົງຈອນເນາະ ປະມານນີ້ເນາະ. ເປັນລາງເບີ 2 ເນາະ ຂະໜາດ 5.52 ເນາະ ໂຕນີ້ເນາະ ຂະໜາດ 5.5 ເນາະ ປະມານນີ້ເນາະ. ສຳລັບມັນຍິງລູກທົ່ວໄປແມ່ນ 5.52 ເນາະ, ຖ້າມັນຍິງລູກຫົວລະເບີດ ຫຼືວ່າຫົວເຈາະ ຫຼືວ່າສ່ຽວຟ້າແມ່ນໃຫ້ຍິງຂະໜາດ 5.518 ເນາະ ທີ່ວ່າແມ່ນທີ່ສຸດເນາະ. ລຳຂອງຂ້າພະເຈົ້ານີ້ບອກອອກໄປທາງກົບມານີ້ມັນຈະນ້ອຍເນາະ 5.50 ເນາະ, ວ່າທາງກົບມານີ້ 5.52 ເນາະ ມັນຈະຕ່າງຈາກທີ່ວ່າລຳທົ່ວໆໄປເນາະ, ລຳທີ່ຂ້າພະເຈົ້ານຳເຂົ້າຈາກສະຫະລັດໂດຍຕົງເນາະ ປະມານນີ້ເນາະ. ເປັນທີ່ວ່າກ້ອງ BSA ເນາະ 4-16 ຄູນ 44 AA ພິນເນາະ ໂຕນີ້ເນາະ ກ້ອງນີ້ເນາະ 4-16 ຄູນ 44 AA ພິນເນາະ ເປັນກ້ອງ BSA ເນາະ ໂຕນີ້ເນາະ. ກິບມືກໍຈະເປັນທີ່ວ່າກິບຢານເນາະ ໂຕນີ້ເນາະ ບໍ່ຈັບມືເນາະ ເປັນທ້າຍທີ່ວ່າໂຕ L ເນາະ ຫົວຫັນໂຕ L ເນາະ ປະມານນີ້ແຫຼະເນາະ. ເປັນ ລສ ປຽໂນເນາະ ເປັນ ລສ ຂໍ້ນີ້ທີ່ວ່າຮັບປະກັນໃຫ້ທີ່ວ່າ 1 ປີເຕັມເນາະ. ສຳລັບລະບົບວາວນີ້ ຂ້າພະເຈົ້າທີ່ວ່າຮັບປະກັນໃຫ້ທີ່ວ່າ 3 ເດືອນເນາະ ເພາະວ່າຂ້າພະເຈົ້າເອົາເກັບໝົດແລ້ວເນາະ ໂຕນີ້ເນາະ. ຄຳວ່າກໍລະນີປືນມີບັນຫາຫຍັງ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 9183709 ເນາະ. ຊ່ອງທາງການຕິດຕໍ່ຂອງຂ້າພະເຈົ້າມັນຈະມີຢູ່ໃຕ້ຄລິບວິດີໂອນີ້ເນາະ ມັນຈະມີເນາະ ຊ່ອງທາງການຕິດຕໍ່ເນາະ ມັນຈະມີເຈັດຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ ທີ່ວ່າບໍ່ເຄີຍປ່ຽນເລີຍເນາະ. ສຳລັບເຟສບຸກນີ້ປ່ຽນຕະຫຼອດເນາະ ເນື່ອງຈາກວ່າມັນຜິດກົດຂອງຊຸມຊົນເນາະ ມີຄົນລາຍງານຫຼາຍເນາະ ຂ້າພະເຈົ້າບໍ່ຫຼິ້ນທີ່ວ່າເຟສບຸກຫຼາຍເນາະ. ປັດຈຸບັນນີ້ຂ້າພະເຈົ້າຫຼິ້ນແມ່ນ ມັນຈະມີວັອດແອັບ ເຕເລກຣາມ ໄວເບີ ຊາໂລນເນາະ ທີ່ວ່າຫຼິ້ນຫຼາຍທີ່ສຸດເນາະ ປະມານນີ້ເນາະ. ລູກຄ້າທີ່ວ່າສະດວກທາງໃດກໍສາມາດອິນບັອກຫາໄດ້ເນາະ ຫຼືວ່າສາມາດໂທຫາເບີໂທຕາມໜ້າຈໍນີ້ໄດ້ເນາະ 9183709 ເນາະ ເບີໂທ ແລະເບີແອັດເບີດຽວກັນເນາະ ເຕເລກຣາມ ໄວເບີ ຊາໂລ ມີແຕ່ເບີດຽວນີ້ເນາະ ຂ້າພະເຈົ້າຫຼິ້ນນີ້ເນາະ ທີ່ວ່າຂາຍມາຫຼາຍປີແລ້ວເນາະ. ປັດຈຸບັນນີ້ທີ່ວ່າລູກຄ້າທາງອື່ນນີ້ວ່າຜູ້ບໍ່ຫວັງດີນີ້ ອຸທາຫອນເນາະ ທີ່ວ່າອ້າງວ່າເຄື່ອງຂອງຂ້າພະເຈົ້ານີ້ເນາະ ຂ້າພະເຈົ້ານີ້ທີ່ວ່າມີແຕ່ເບີໂທດຽວເນາະ ແຊັດຜ່ານແຕ່ເບີໂທດຽວເທົ່ານັ້ນເນາະ ບໍ່ມີເບີໂທອື່ນເນາະ. ຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ ອັນຫຼັກໆນີ້ມີແຕ່ເບີໂທດຽວເທົ່ານັ້ນເນາະ 9183709 ເນາະ ເບີໂທແລກແມ່ນເບີແອັດແມ່ນເບີດຽວກັນເນາະ ບໍ່ວ່າຈະເປັນຊາໂລ ເຕເລກຣາມ ມີແຕ່ເບີນີ້ເນາະ. ຢ່າໄປຫຼົງເຊື່ອທີ່ວ່າຮ້ານອື່ນ ຫຼືວ່າເບີອື່ນເດັດຂາດເນາະ. ສຳລັບທີ່ວ່າການຊ່ອງທາງການຕິດຕໍ່ຫຍັງຕ່າງໆເນາະ ຜູ້ໃດທີ່ວ່າເຄີຍຕິດຕາມທີ່ວ່າຂ້າພະເຈົ້າດົນນີ້ໜ້າຈະຮູ້ດີເນາະ ແຕ່ວ່າລູກຄ້າໃໝ່ໜ້າຈະບໍ່ທັນຮູ້ເນາະ ປະມານນີ້ເນາະ. ຂ້າພະເຈົ້າທີ່ວ່າສຳລັບປືນອັດໂຫຼດນີ້ທີ່ວ່າປະກອບຕາມທີ່ວ່າລູກຄ້າສັ່ງເນາະ ລູກຄ້າມາແບບໃດ ຂ້າພະເຈົ້າປະກອບຕາມແບບນັ້ນເນາະ. ສຳລັບປືນອັດໂຫຼດນີ້ທີ່ວ່າສ່ວນລາຄາມັນຄືກັບທີ່ວ່າລູກຄ້າສັ່ງ 100% ຢູ່ແລ້ວເນາະ ມັນຈະຕ່າງຈາກທີ່ວ່າຮ້ານອື່ນໆ ຫຼືວ່າຮ້ານທົ່ວໆໄປເນາະ. ຖ້າວ່າບໍ່ມັກກ້ອງລຸ້ນນີ້ ໃຊ້ກ້ອງລຸ້ນອື່ນກໍໄດ້ເນາະ ຮ້ານຂອງຂ້າພະເຈົ້ານີ້ເນາະ ເພາະວ່າຮ້ານຂອງຂ້າພະເຈົ້າມີຄົບວົງຈອນຢູ່ແລ້ວເນາະ ກ່ຽວກັບປືນອັດໂຫຼດນີ້ເນາະ. ຜູ້ໃດຢາກໄດ້ຕ້ອງການເບີໃດ ສາມາດອິນບັອກຫາໄດ້ເນາະ. ປັດຈຸບັນນີ້ມີທັງເບີ 1 ເບີ 2 ເບີ 3 ເນາະ ສຳລັບປືນອັດໂຫຼດນີ້ເນາະ ຂ້າພະເຈົ້າປະກອບໄດ້ນີ້ເນາະ. ສ່ວນເບີ 4 ເບີ 5 ນີ້ ຂ້າພະເຈົ້າຈະບໍ່ຜະລິດຂາຍເລີຍເນາະ ຈະບໍ່ຄືແຕ່ກີ້ເລີຍເນາະ ປະມານນີ້ເນາະ. ທີ່ວ່າປືນທີ່ວ່າຂ້ອນຂ້າງເບົາເນາະ ເວລາເອົາໄປເອົາມາກໍສະບາຍເນາະ ສາມາດໃສ່ຖົງໄດ້ເນາະ ເປັນລຳຍາວ 40 ຊັງຕີແມັດນີ້ ທີ່ວ່າເໝາະສົມທີ່ສຸດເນາະ. ສຳລັບການອອນລາຍຫຍັງຕ່າງໆເນາະ ມັນຈະພຽງກັບຖານໜ້ອຍໜຶ່ງ ໄປໜ້ອຍໜຶ່ງເນາະ ເວລາເບີກໍງາມເນາະ ມັນຍິງໄດ້ໄກອີກເນາະ ລາງ AOT ເນາະ. ລາງຂອງຂ້າພະເຈົ້ານີ້ທີ່ວ່າມາດຕະຖານດີຢູ່ແລ້ວ ຂ້າພະເຈົ້າຈະບໍ່ເຮັດຍາວ 50 ເຊັນເນາະ ເພາະມັນໜັກຫຼາຍໆເນາະ ຂ້າພະເຈົ້າເລີຍບໍ່ເຮັດເນາະ ເຮັດແຕ່ 40 ຊັງຕີແມັດເນາະ ທີ່ວ່າງ່າຍທີ່ສຸດເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຄອຍຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈ.